ຢູ່ກັບລູກ ລ້ຽງລູກໃຫ້ໃຫຍ່ເນາະ. ໂດຍ ໃຫ້ລູກລ້ຽງ ໃຫ້ລູກລ້ຽງ. ໂດຍ ນີ້ກໍແມ່ລ້ຽງລູກ ປີໜ້າລູກໃຫຍ່ ໃຫ້ລູກລ້ຽງແມ່ອີກ. ແມ່ນບໍ່? ໂດຍ. ມາພີ່ນ້ອງເອີຍເນາະ ເປີດພາບມາມື້ນີ້ ແວະວຽນມາທາງບ້ານແມ່ນ້ອງເອີງເນາະ ພີ່ນ້ອງເນາະ. ມາກໍບໍ່ຖືກຈັງຫວະ ເພິ່ນເຮັດຫຍັງອີກແລ້ວພີ່ນ້ອງເອີຍເນາະ. ເຮັດຢູ່ເຮັດກິນຍາມແລງໆບໍ່ ຫຼືວ່າແນວໃດເນາະ. ກ່ອນອື່ນກໍສະບາຍດີ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກໍດົນເຕີບແລ້ວພີ່ນ້ອງ ຫຼາຍມື້ແລ້ວບໍ່ໄດ້ເຂົ້າມາຫາແມ່ນ້ອງເອີງເນາະ. ເຮັດຢູ່ເຮັດກິນເຮັດຫຍັງອີກແລ້ວອັນນີ້ເນາະ. ສະບາຍດີ. ໂອ້ຍ ມື້ນີ້ຄືປ່ຽນໄປແລ້ວໄດ໋ແມ່ນ້ອງເອີງນີ້. ນີ້ກໍເສື້ອບ່າວຊຽງໃຫ້. ໂອ້ ຈະພໍ ຂ້ອຍວ່າລາວປ່ຽນລຸກໃໝ່ແລ້ວໄດ໋ນີ້ເນາະ. ອັນນີ້ ນີ້ຝາກລູກເຈົ້ານີ້. ໂດຍ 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 ເນາະ. ໂດຍ ໂດຍ ມາ ຂໍອະນຸຍາດແດ່ ໜີບໄມແດ່ ບໍ່ແມ່ນ ໂອ້ຍເນາະ. ຊິເຮັດຫຍັງນີ້? ກຳລັງຊິເຮັດຫຍັງ? ໜຶ້ງເຂົ້າອີກ. ໂດຍ. ໂອ້ຍ ໜຶ້ງເຂົ້າຕະຫຼອດແທ້. ໃສເຂົ້າ? ນີ້ຍັງເຂົ້າ ເຂົ້າເຢັນເດ້. ຊິອຸ່ນເຂົ້າເຢັນ. ໂດຍ. ເປັນໃດ ຊ່ວງນີ້ມົດຂຶ້ນຢູ່ບໍ່ເຮືອນນີ້? ຊື້ມາຢູ່ບໍ່ ອັນຂີດນະ ອັນຊໍນະ ຮູ້ຈັກຢູ່ບໍ່? ຍັງ. ມັນບໍ່ໄດ້ແລ້ວ. ມົດບໍ່ຂຶ້ນແລ້ວບໍ່? ໂດຍ ແບບບໍ່ໄດ້ຝົນຕົກເດ້. ຄັນຝົນຕົກແລ້ວມັນຊິໜີຂຶ້ນເນາະ. ໂດຍ ນີ້ກໍແດດແລ້ວ. ໂອເຄ ໂອເຄ ນັ່ງນີ້ກໍໄດ້ແມ່ນ້ອງເອີງເນາະ. ຫີນນີ້ມາແຕ່ໃສນີ້ເນາະ? ປ້າ ພີ່ນ້ອງເອີຍ ຄັກຢູ່ເດ້ນີ້. ເຮືອນລາວກໍໃກ້ໆເຮືອນນ້ອງແຊນີ້ແຫຼະພີ່ນ້ອງເອີຍເນາະ. ເຮືອນລາວຢູ່ທາງໜ້າ ເຮືອນນ້ອງແຊຢູ່ທາງຫຼັງເນາະ. ໄປໃສມາມື້ນີ້? ໄປເຮັດ ເສຍຫຍ້າມັນ ແບບໄປສົ່ງແຮງສ່ຽວ ສ່ຽວໄປແລ້ວເດ້ ໄປນອນຢູ່ເຮືອນນ້ອງແລ້ວເດ້. ແບບໃດເກາະ? ແບບຢາກໄປຊວນສ່ຽວ ສ່ຽວໄປຢູ່ເຮືອນນ້ອງລາວເດ້ ໄປນອນເລີຍ. ໄປນອນຢູ່ເຮືອນສ່ຽວ? ບໍ່ແມ່ນ ສ່ຽວເຮົາໄປນອນເຮືອນນ້ອງລາວ ໄປເປົ່າເດ້. ສ່ຽວແມ່ຄອນ. ລາວເປັນຫຍັງ? ລາວເປັນເຈັບ. ເຈັບແຕ່ເປົ່າ? ໂດຍ ໄປເປົ່າ ໄປເປົ່າ. ໂດຍ. ເປົ່າ ຄົນບ້ານນີ້ບໍ່? ໄປເປົ່າບ້ານ ບ້ານໃດ? ໄປເປົ່າບ້ານໃດ? ບ້ານຫຍັງ? ບ້ານໃດ? ຈວດປູດ ບ້ານຈວດປູດ ເປັນຫຍັງວ່າ ບ້ານຈວດປູດ. ໂດຍ. ໄກບໍ່? ວິດແກ້ງແປເດ້. ວິດແກ້ງແປໄປ? ໂດຍ. ວິດແກ້ງແປ ບໍ່ແມ່ນແກ້ງຫຼວງບໍ່? ໂດຍ ແບບນັ້ນ ແກ້ງຫຼວງ. ບ້ານແກ້ງຫຼວງຕິ? ໂດຍ. ວິດແກ້ງຫຼວງ ແລ້ວກໍຊິເປັນແບບບ້ານອາດອນນະ. ໂດຍ. ເລີຍບ້ານອາດອນກໍເປັນອາໄລເນາະ. ໂດຍ. ເຄີຍໄປຢູ່ບໍ່? ເຊໂປນເຄີຍໄປຢູ່ບໍ່? ໄປເທື່ອໜຶ່ງ. ເຊໂປນນີ້ເທື່ອໜຶ່ງບໍ່? ໂດຍ ຕອນເອື້ອຍເຮົາເຈັບເດ້. ໄປໂຮງໝໍບໍ່? ໂດຍ ຄອດລູກ ລາວຜ່າຕັດເດ້. ຜ່າຕັດຢູ່ໂຮງໝໍເມືອງເນາະ. ໂດຍ. ເທື່ອໜຶ່ງເກືອບໄປ. ໄປເທື່ອດຽວນີ້ ໄປຕົວເມືອງຫາໄດ໋. ໂດຍ. ບໍ່ວ່າ ໄປເທື່ອດຽວ. ເທື່ອດຽວອີ່ຫຼີເນາະ? ໂດຍ. ໄປເຊໂປນນີ້ໄດ໋? ໂດຍ ໄປໂຮງໝໍໄດ້ ເຄີຍໄປໄດ້ຕະຫຼາດ. ຕະຫຼາດບໍ່ເຄີຍຍ່າງ? ໂດຍ ເຄີຍໄປໂຮງໝໍ. ເປັນຫຍັງຄືບໍ່ໄປ? ຄືບໍ່ມີເງິນໄປເດ້. ເຈົ້າຂັບລົດເປັນບໍ່? ເປັນ. ລົດຈັກນີ້? ໂດຍ. ເປັນຢູ່ເນາະ? ໂດຍ. ຢູ່ໃສລົດເຈົ້າ? ບໍ່ມີລົດ. ເອົ້າ ຄິດວ່າເຈົ້າມີລົດ ບໍ່ມີບໍ່? ບໍ່ມີ. ມື້ນີ້ແມ່ນ້ອງເອີງແບບວ່າເພິ່ນໄດ້ເສື້ອມາໃໝ່ ຊິເບິ່ງແປກຫູແປກຕາແດ່ພີ່ນ້ອງເອີຍເນາະ. ມາແຕ່ລະເທື່ອກໍເຫັນເພິ່ນໃສ່ເສື້ອແບບຄືທີ່ເຫັນຫັ້ນແຫຼະພີ່ນ້ອງເອີຍເນາະ. ນີ້ກໍເສື້ອບ່າວຊຽງ. ມື້ນີ້ປ່ຽນລຸກໃໝ່ເນາະ. ໂດຍ. ເສື້ອເມຍບ່າວຊຽງບໍ່? ໂດຍ. ໂອ້ ເສື້ອຍັງໃໝ່ຫັ້ນນະ ພີ່ນ້ອງເອີຍເນາະ ແບບວ່າເມຍເພິ່ນບໍ່ໃສ່ແລ້ວ ເພິ່ນກໍແບ່ງປັນເນາະ. ໂດຍ ກໍດີຄືກັນ ພີ່ນ້ອງເອີຍເນາະ. ລູກຕອນບໍ່ດີສຳພາດເຮົາຖືພາເດ້. ໃສ? ນີ້ລູກ ຜູ້ນ້ອຍທາງຫຼັງນະ ລູກເຈົ້າເນາະ. ໂດຍ ຕອນບ່າວບລີຖ່າຍ ສຽງເດັກນ້ອຍນີ້ແບບຢາກຮ້ອງແຊວໆແດ່ ພີ່ນ້ອງເອີຍເນາະ ກໍເລີຍໃຫ້ແມ່ນ້ອງເອີງເພິ່ນ ໃຫ້ເຂົາເຈົ້າໄປຫຼິ້ນໝ່ອງໃໝ່ກ່ອນ ພີ່ນ້ອງເອີຍເນາະ. ມື້ແລງໄດ້ຫຍັງກິນແມ່ນ້ອງເອີງ? ເຂົ້າ ກິນໝີ່. ກິນໝີ່ອີກແລ້ວ. ໂດຍ ກິນໄຂ່ນັ້ນແຫຼະ. ກິນໝີ່ກິນໄຂ່ເນາະ. ໂດຍ ຝົນກໍບໍ່ໄດ້ຕົກຫຼາຍມື້ເຕີບແລ້ວ ພີ່ນ້ອງເອີຍເນາະ. ໄປຫາໜໍ່ໄມ້ກໍພໍໄດ້ຢູ່ບໍ່? ໄດ້ຢູ່ບໍ່ໄປຫາໜໍ່ໄມ້? ບໍ່ໄດ້ໄປຫາແລ້ວມື້ນີ້. ເຈົ້າ ຊ່ວງນີ້ເຈົ້າໄປຊ່ອຍເພິ່ນເນາະ. ໂດຍ ໄປຊ່ອຍຖອນຫຍ້າກ່ອນເນາະ. ໂດຍ ຈັກມື້ໄປຈັ່ງຊິເຊົາ? ຈັກມື້ ຫຼາຍມື້ເອີຍ ແບບຫຍ້າ ຫຍ້າຫຍັງ ຫຍ້າຫຍັງ ຫຍ້າມັນຫຼາຍ. ໂດຍ ໂອ້ ຫຍ້າຫຼາຍໂລດ. ໂດຍ ຕ້ອງໃຊ້ເວລາແຫຼະເນາະ. ໂດຍ ຫຍ້າບໍ່ຫຼາຍແລ້ວ ປະມານສອງສາມມື້ກໍແລ້ວເນາະ. ໂດຍ ເຮັດຜູ້ດຽວເຮັດເດ້. ພີ່ນ້ອງເອີຍເນາະ. ນອນກາງຄືນຮ້ອນຢູ່ບໍ່ແມ່ນ້ອງເອີງ? ເນາະ ຮ້ອນເອີຍ ແດດໆ. ມັນແດດ ມັນນີ້ຮ້ອນເດ້ເນາະ. ໂດຍ ບໍ່ມີທາງລະບາຍອອກ ພີ່ນ້ອງເອີຍເນາະ ແບບວ່າປິດແບບນີ້ເລີຍ ພີ່ນ້ອງເອີຍເນາະ. ເຈົ້າບໍ່ໄດ້ໃຊ້ໄຟບໍ່? ບໍ່. ຮະ? ບໍ່ມີໄຟ. ຄິດວ່າດຶງໄຟຈາກເຮືອນລາວນີ້ໃຊ້. ນ້ອງເຮົາກໍຍັງຕໍ່ຢູ່ເຂົາເດ້. ຕໍ່ຄືກັນນັ້ນ? ໂດຍ ຕໍ່ນຳເພິ່ນຄືກັນບໍ່? ໂດຍ ຕໍ່ຈາກເຮືອນຫຼັງນັ້ນບໍ່? ສີ່ ແມ່ນບໍ່? ໂດຍ ສີ່ຫຼັງ ສີ່ຫຼັງເດ້ເຮືອນ ສີ່ຫຼັງຄາ. ໂດຍ ຕໍ່ຈາກເຂົາເຈົ້າເບິດ ຫາກັບເຮືອນນ້ອງເຮົານີ້. ເຮືອນນີ້ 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 ຫາ ຕໍ່ຈາກພີ່ນ້ອງບໍ່? ອັນນີ້ກໍໄດ້ ຕໍ່ຈາກພີ່ນ້ອງ ຫຼືວ່າຂໍເຂົາເຈົ້າຕໍ່? ຂໍນຳເຂົາ. ຂໍນຳເພິ່ນເນາະ. ໂດຍ ມາຮອບນີ້ເພິ່ນໄຄກວ່າເກົ່າຢູ່ ພີ່ນ້ອງ ບໍ່ຄ່ອຍເສົ້າປານໃດ ແມ່ນ້ອງເອີງ ມີແຕ່ຍິ້ມຕະຫຼອດເລີຍບາດນີ້ເນາະ ໄຄແດ່ເນາະ. ຢູ່ແບບວ່າບໍ່ໄດ້ກົດດັນຕົວເອງເດ້. ໂດຍ ຢູ່ບໍ່ ອັນ ມາແຕ່ກີ້ຊ່າງ ພີ່ນ້ອງ ໄຫ້ຕະຫຼອດເລີຍ. ໄຫ້ຕະຫຼອດແບບນະ ນີ້ກໍມີບ່ອນນອນແລ້ວຊິຍິ້ມຕະຫຼອດແບບນີ້ນະ. ກັບລາວຢູ່ຜູ້ດຽວ ບໍ່ມີລາວເວົ້າວ່າຫຍັງເດ້. ບໍ່ໄດ້ມີໃຜວ່າຫຍັງ. ໂດຍ ເນາະ ຢູ່ແລ້ວກໍສະບາຍເນາະ ສະບາຍໃຈເນາະ. ໂດຍ ເຖິງວ່າມັນຊິບໍ່ໃຫຍ່ ກະຢູ່ກັບລູກຕົວເອງເນາະ. ໂດຍ ກະແບບອົບອຸ່ນຫັ້ນນະ ພີ່ນ້ອງເອີຍເນາະ. ເຂົ້າກໍກິນອີ່ມແລ້ວ. ເຂົ້າກໍກິນອີ່ມນອນຫຼັບເນາະ. ໂດຍ ແຕ່ກີ້ບໍ່ຄ່ອຍໄດ້ອີ່ມບໍ່? ໂດຍ ກິນແບບອົດໆຢາກໆບໍ່? ໂດຍ ແບບແຕ່ກີ້ແຕ່ເກົ່າ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ອົດໆຢາກໆເນາະ. ໂດຍ ເຮົາເຫັນນະ ຄລິບແຕ່ເກົ່ານີ້ ເຮົາໄຫ້ ໄຫ້ແບບນີ້ ຕອນເຮົາຖືພາລູກເຮົານ້ອຍໆເດ້. ບໍ່ໄດ້ພັກບໍ່ໄດ້ຜ່ອນເລີຍ. ເຫັນນະ ຄລິບແຕ່ເກົ່າກໍຍັງບໍ່ມີເຮືອນກໍອົດ ບໍ່ມີເຮືອນກໍປະກັນ. ເຈົ້າເຄີຍເບິ່ງຄລິບເຈົ້າຂອງບໍ່? ໂດຍ ເບິ່ງເອົາແຕ່ເກົ່ານະ ເບິ່ງຄລິບໝູ່ເບິ່ງເດ້ ເບິ່ງນຳໃຜ? ເບິ່ງນຳໃຜ? ເບິ່ງຢູ່ບ້ານນີ້ແຫຼະ. ເຄີຍເບິ່ງຕົວເອງເນາະ. ໂດຍ ລາວເວົ້າ ເບິ່ງເຈົ້ານີ້ ແຕ່ກີ້ແຕ່ເກົ່ານີ້ ມີແຕ່ໄຫ້. ໂດຍ ຖືພາເບິ່ງ ຖືພາບ່າວບາລີ ຕອນບ່າວບາລີສຳພາດເດ້ ຕອນບ່າວບາລີຖ່າຍຄລິບ ເຮົາຈົນລົ້ມໄປຫາໜໍ່ໄມ້ ລົ້ມຕາມືດປຸດ. ເຈົ້າລົ້ມຕອນເຈົ້າຖືພາບໍ່? ໂດຍ ລົ້ມແບບໄປຫາໜໍ່ໄມ້ແລ້ວຈົນເມື່ອຍເດ້ ລົ້ມຢູ່ປ່າເລີຍ ລົ້ມຢູ່ຫາໜໍ່ໄມ້ເລີຍ ບໍ່ມີໃຜເບິ່ງ ບໍ່ມີໃຜເຫັນເລີຍ ເຮົາລົ້ມແບບນີ້. ໄກບໍ່ບ່ອນເຈົ້າໄປເຮັດວຽກ? ໄກ. ໄອ້ບ່ອນເຈົ້າໄປອັນເສຍຫຍ້ານະ ແມ່ນ້ອງເອີງ? ບໍ່ໄດ້ໄກຊ້ຳ. ຢູ່ໃສ? ຢູ່ໃສ? ຢູ່ນ້ຳຫ້ວຍນ້ຳພີນ. ຢູ່ນ້ຳຫ້ວຍຟາກນັ້ນບໍ່? ໂດຍ ແບບບ່າວຊຽງໄປແລ້ວ ແມ່ກໍໄຫ້ບ່ອນນີ້ ໄຫ້ບ່ອນເຂົາອາບນ້ຳນີ້. ມັນຕ້ອງໄປແຕ່ເຊົ້າເນາະ ເພາະວ່າມັນ ຖ້າໄປຊ່ວຍໆມັນແດດເນາະ. ໂດຍ ໄປແຕ່ ໄປແຕ່ 6 ໂມງເນາະ. ໂດຍ ແຕ່ 6 ໂມງກັບມາກໍປະມານຈັກໂມງ? ເວລາເມື່ອຍ ຕອນເຮົາໄປຂາຍໜໍ່ໄມ້ ເມື່ອຍເດ້ ຕື່ນສາຍໄປ 7 ໂມງ ຕອນບ່າວຊຽງໄປຖ່າຍຄລິບເດ້. ຄັນບໍ່ໄດ້ເມື່ອຍກໍໄປແຕ່ເຊົ້າ ເມື່ອຍແຮງກໍໄປ 7 ໂມງເນາະ. ມື້ອື່ນ ໄປເສຍຫຍ້າມັນນະເດ້. ໂດຍ ມື້ອື່ນ ກໍ ຈັກໂມງມື້ອື່ນ? ມື້ອື່ນກໍໄປສວນສ່ຽວແຫຼະ ໄປຊ່ອຍ ສວນສ່ຽວ. ຈັກໂມງໄປ? ໄປແຕ່ 7 ໂມງ. ໄປ 7 ໂມງເນາະ. ໂດຍ ກັບມາ 5 ໂມງແລງບໍ່? ມາແຕ່ 12 ໂມງ. 12 ໂມງມາບໍ່? ໂດຍ. ແລ້ວກໍບໍ່ໄດ້ໄປໃໝ່ບໍ່? ບໍ່. ແລ້ວເລີຍຄາບດຽວບໍ່? ໂດຍ. ອໍ ເພາະວ່າເຂົາເຈົ້າຊ່ອຍເຈົ້າຄາບດຽວບໍ່? ຄາບດຽວລະ. ເອີ ເຂົາເຈົ້າ ແດດເດ້ ເຂົາເຈົ້າມາຊ່ອຍເຈົ້າທ່ຽງ ເຂົາເຈົ້າກໍເມືອບໍ່? ໂດຍ. ຢູ່ທາງນີ້ເຂົາເຈົ້າຊິອັນນັ້ນກັນໄດ້ພີ່ນ້ອງ ຊິຫວ່ານກັນໄດ້ເດ້ ແບບວ່າເອົາແຮງຫັ້ນນະ ເວົ້າງ່າຍໆ ບໍ່ຢາກ ສົມມຸດວ່າແມ່ນ້ອງເອີງບໍ່ມີເງິນນີ້ກໍໄປເອົາແຮງເຂົາເຈົ້ານີ້ ເອົາ. ໂດຍ. ໄປຈັກມື້ສອງມື້ກໍໄດ້ແຫຼະເນາະ. ໂດຍ. ບັດສົມມຸດວ່າເຂົາເຈົ້າແລ້ວ ເຂົາເຈົ້າກໍມາຊ່ອຍແມ່ນ້ອງເອີງບັດນີ້ນະເນາະ ປະມານນີ້ເນາະ. ໂດຍ. ຍິ້ມຕະຫຼອດເລີຍນີ້ເນາະ. ໂອ້ ພີ່ນ້ອງ ແບບ ຮະ? ຍິ້ມເອີຍ ເອີ ທ້ອງ ດີໃຈຫຍັງນີ້ ມີຂ່າວດີຫຍັງນີ້ນະ? ໂດຍ ທ້ອງກໍອີ່ມເດ້. ຮະ? ມີຂ່າວດີບໍ່ ຫຼືແນວໃດ? ຂ່າວດີແຫຼະ. ເອີ ລູກແຕ່ລະຄົນເພິ່ນໄປຫາຫຼິ້ນເບິດບໍ່? ໂດຍ. ລູກເຈົ້າ. ໄປຫຼິ້ນ. ລູກເຈົ້າຫ້າຄົນບໍ່? ໂດຍ. ເພິ່ນກິນນົມອັນນີ້ໄດ້ແລ້ວຫວາ? ໄດ້ບໍ່? ໄດ້ແລ້ວ. ໄດ້ຢູ່ເນາະ. ໂດຍ. ເອົາໃຫ້ເພິ່ນກິນແຫຼະເນາະ. ເອີ ເອົານົມໃຫ້ເພິ່ນກິນກ່ອນ ຜູ້ນ້ອຍນະ. ແນ່ກໍ ເອົາໃສ່. ເຂົາເຈົ້າໃຫ້ເອົາຫຍັງໃຫ້ກິນໄປຊ່ອຍເຂົາເຈົ້າ? ກິນໝີ່ແຫຼະ ກິນຢູ່ເຮືອນ ແບບກິນແຕ່ເຊົ້າກໍກິນແຕ່ເຊົ້າ ເຮືອນໃຜເຮືອນມັນແບບນີ້ນະ. ກິນແຕ່ເຊົ້າ. ໂດຍ. ກິນເຮືອນໃຜເຮືອນມັນແລ້ວກໍໄປ ແລ້ວກໍ ໂດຍ. ເອົາ ບັດຍາມທ່ຽງກໍກັບມາກໍກິນເຮືອນຕົວເອງຄືເກົ່າຕິ? ໂດຍ. ເອີ ເອົາ ເປັນຫຍັງເນາະ. ມື້ນີ້ໃຜເຂົ້າມາຫາແມ່ນ້ອງເອີງ? ບໍ່ມີໃຜຫາເດ້. ບໍ່ໄດ້ມີໃຜເຂົ້າມາຖ່າຍຄລິບເຈົ້າບໍ່ມື້ນີ້? ໂດຍ. ເອົາ ຄິດວ່າບ່າວຊຽງເຂົ້າມາ ບໍ່ໄດ້ເຂົ້າມາບໍ່? ບໍ່. ໂອ້ ເພິ່ນແປງຮ່າງເດ້ມື້ນີ້ພີ່ນ້ອງເອີຍເນາະ. ແປງຮ່າງເລີຍ ແປງຜູ້ດຽວນີ້. ຮະ? ຮູ້ຈັກຢູ່ບໍ່ແປງຮ່າງ? ໂອ້ໂຫ. ໂອ້ ແບບມື້ນີ້ເຈົ້າປ່ຽນລຸກເດ້ມື້ນີ້. ໂດຍ. ໃສ່ເສື້ອງາມເດ້ມື້ນີ້. ໂດຍ. ເພາະວ່າມາແຕ່ເກົ່າແລ້ວ ເພິ່ນບໍ່ຄ່ອຍໄດ້ອັນນັ້ນປານໃດພີ່ນ້ອງ. ເວລາເພິ່ນເມື່ອຍ ເພິ່ນເຮັດວຽກເມື່ອຍແລ້ວເພິ່ນຊິແບບໜ້າຕາເພິ່ນຊິເສົ້າຫັ້ນນະ. ໂດຍ ພີ່ນ້ອງເນາະ. ມື້ນີ້ຍິ້ມແຍ້ມກໍຖືວ່າສຸດຍອດແລ້ວເນາະ. ດີໃຈນຳ ດີໃຈນຳເນາະ. ໂດຍ. ພີ່ນ້ອງເອີຍເນາະ. ດີໃຈນຳແມ່ນ້ອງເອີງເນາະ ອັນທີ່ວ່າເພິ່ນຫຼຸດພົ້ນຈາກແບບສິ່ງທີ່ມັນແບບບໍ່ດີຫັ້ນນະພີ່ນ້ອງເອີຍເນາະ. ແລ້ວແຕ່ກີ້ລາວຊິແບບເປັນຄົນຄິດຫຼາຍຫັ້ນນະເນາະ ເພາະວ່າລ້ຽງລູກຜູ້ດຽວເດ້ເນາະ. ໂດຍ. ລູກຕ້ອງວ່າຫ້າຄົນເນາະ. ໂດຍ. ລູກຫ້າຄົນ ຖ້າບໍ່ເກັ່ງອີ່ຫຼີຫຼໍນີ້ ປາດໂທ້ ພີ່ນ້ອງ ຢູ່ບໍ່ໄດ້. ໃຄແນ່ແຕ່ຄົນແຖວນີ້ເຂົາເຈົ້າແບບ ອັນ ລ້ຽງແລະໃຫ້ກິນເຂົ້າເລີຍພີ່ນ້ອງເອີຍເນາະ. ໂດຍ. ເອົາເຂົ້າໜຽວໃຫ້ກິນຫັ້ນນະ ກິນເຂົ້າໜຽວນີ້ຄືແບບໄດ້ເລີຍເນາະ. ໂດຍ. ກິນຕັ້ງແຕ່ເກີດມາເນາະ. ໂດຍ. ເຂົ້າຫວຽດບໍ່ໃຫ້ກິນ? ໃຜ? ອັນລູກເຈົ້ານີ້ເວລາເກີດມານີ້ເອົາເຂົ້າຫວຽດບໍ່ ຫຼືວ່າເຂົ້າໜຽວ? ເຂົ້າໜຽວນີ້ນະ. ເຂົ້າໜຽວເຮັດແບບໃດ? ໂດຍ. ເຂົ້າເຮົາ ຫຍ້ຳເອົານີ້ບໍ່? ໂດຍ ຫຍ້ຳຢູ່ປາກ. ຫຍ້ຳຢູ່ປາກແລ້ວເອົາ ໂດຍ ເຮັດແນວໃດ? ໄປໝົກໄຟບໍ່? ໂດຍ. ລູກເຈົ້າແຕ່ລະຄົນນີ້ ເຈົ້າ ໂດຍ ເກີດມາເຈົ້າເອົາເຂົ້າໃຫ້ກິນເລີຍບໍ່? ໂດຍ. ຄັນບໍ່ໄດ້ໃຫ້ກິນເຂົ້າກໍໄຫ້ນີ້ນະ. ບໍ່ກິນເຂົ້າແລ້ວໄຫ້? ໂດຍ. ອໍ ແບບນັ້ນເນາະ. ໂດຍ. ຫຼາຍຄົນມີແຕ່ກິນຫຍ້ຳຢູ່ປາກນີ້ແຫຼະ. ຫຍ້ຳໃສ່ປາກແລ້ວເອົາປ້ອນເພິ່ນ? ໂດຍ. ບໍ່ແມ່ນ. ຮະ? ໝົກກ່ອນ? ໃສ່ຢູ່ໝໍ້ ໃສ່ຢູ່ໝໍ້ນ້ອຍໆ. ອໍ ອັນນັ້ນຄືແບບຕົ້ມກ່ອນເນາະ. ໂດຍ. ຕົ້ມແລ້ວເອົາມາປ້ອນ. ໂດຍ. ຂ້ອຍຄິດວ່າເຈົ້າ ອັນນ່າ ໃຫ້ເພິ່ນນະ. ອໍ ຕ້ອງຕົ້ມກ່ອນແຫຼະພີ່ນ້ອງ ເວົ້າງ່າຍໆ ຫຍ້ຳໆໆໃຫ້ມັນແຫຼກເນາະ. ໂດຍ. ໃຫ້ມັນເປື່ອຍເດ້. ຄືບ້ານເຮົານີ້ຊິບົດເອົາກ່ອນ ແບບບໍ່ຫຍ້ຳແລ້ວ ຄຸມື້ນີ້ມີເຄື່ອງບົດເດ້. ໂດຍ. ບົດໃສ່ເຄື່ອງບົດອ່ອນ ແລ້ວເຮົາກໍມາຕົ້ມໃຫ້ເພິ່ນກິນ. ແຕ່ອັນນີ້ເພິ່ນຊິຫຍ້ຳກ່ອນເນາະ. ໂດຍ. ຫາກໃຫຍ່ເບິດທຸກຄົນລູກເຈົ້າເນາະ. ໂດຍ. ບໍ່ໄດ້ກິນໂບດ ບໍ່ໄດ້ກິນຫຍັງ ກິນແຕ່ເຂົ້າ. ກິນແຕ່ເຂົ້າ. ໂດຍ. ລ້ຽງງ່າຍເນາະ. ໂດຍ. ແຕ່ລະຄົນລ້ຽງງ່າຍ ພີ່ນ້ອງ ບໍ່ຄ່ອຍໄປໂຮງໝໍລະວ່າ? ບໍ່ໄດ້ໄປເລີຍ. ບໍ່ໄດ້ໄປຈັກຄົນເລີຍ. ໂດຍ. ໂອ້ ຢູ່ກອກລະບໍ່ໄດ້ໄປ ຢູ່ແຕ່ເຮືອນ ມີແຕ່ຢູ່ເຮືອນ. ຄິດຢູ່ບໍ່? ຄິດຢາກມີຄອບຄົວໃໝ່ຢູ່ບໍ່? ຄັນມີຮັກ ມີຄົນຮັກຄົນແພງກໍຢາກເຮັດ. ຢາກສ້າງ. ໂດຍ. ຢາກສ້າງຄອບຄົວ. ໂດຍ. ຄັນມີຄົນຮັກລູກເດ້ ຢ້ານເຂົາບໍ່ຮັກນີ້ແຫຼະ. ຄັນບໍ່ມີເດ້? ບໍ່ມີກໍຢູ່ນຳລູກນຳເຕົ້າ. ໂດຍ. ຢູ່ກັບລູກ ລ້ຽງລູກໃຫ້ໃຫຍ່ເນາະ. ໂດຍ. ໃຫ້ລູກລ້ຽງ. ໃຫ້ລູກລ້ຽງ. ໂດຍ. ນີ້ກໍແມ່ລ້ຽງລູກ ປີໜ້າລູກໃຫຍ່ ໃຫ້ລູກລ້ຽງແມ່ອີກ. ແມ່ນບໍ່? ໂດຍ. ຄິດຢູ່ບໍ່ວ່າລູກຊິລ້ຽງເຈົ້າຂອງ? ພີ່ນ້ອງເອີຍເນາະ ຄັນວ່າບໍ່ມີອັນຄົນຮັກຄົນຫຍັງນີ້ ໃຫ້ລູກລ້ຽງບໍ່? ໂດຍ. ລູກຫ້າຄົນເນາະ ບໍ່ວ່າ ໂດຍ ຊິລ້ຽງແມ່ບໍ່ໄດ້ເນາະ. ໂດຍ. ຂະໜາດແມ່ຍັງລ້ຽງໄດ້ເນາະ. ໂດຍ. ແມ່ ພີ່ນ້ອງເອີຍ ລູກລາວອັນຫ້າຄົນເນາະ ຜູ້ໃຫຍ່ຈັກປີແລ້ວແມ່ນ້ອງເອິງ? ໝົດປີນີ້ກໍ 10 ປີນີ້ແຫຼະ. 10 ປີບໍ່? ໂດຍ. ອີກບໍ່ດົນໄດ໋ຊະເນາະ. ໂດຍ. ອີກບໍ່ດົນກໍໄດ້ກິນແຮງແລ້ວ ຕອນນີ້ກໍເລີ່ມໄດ້ກິນແຮງແລ້ວເນາະລູກເຈົ້າເນາະ. ໂດຍ. ແບບວ່າເພິ່ນເຮັດວຽກຊ່ອຍໄດ້ແຫຼະເນາະ. ໄດ້ແລ້ວ. ໄປເອົາຟືນຫາ ໄປເອົາຟືນກໍໄດ້ແລ້ວ. ບໍ່ແມ່ນເພິ່ນບໍ່ໄປເອົານີ້ກໍໄດ້? ໂດຍ. ນາງເອິງກັບທ້າວເທິງນີ້ແຫຼະ ໄປນຳເດ້ ໄປນຳ ແບກອັນໂດນສອງໂດນເນາະ. ໂດຍ. ໃຫ້ເພິ່ນຊ່ອຍເນາະ. ໂດຍ. ນັບມື້ແຫຼະພີ່ນ້ອງ ດຽວເພິ່ນກໍໃຫຍ່ຂຶ້ນ ໃຫຍ່ຂຶ້ນ ແລ້ວກໍຊ່ອຍວຽກໄດ້ແຫຼະ. ສ່ວນໃຫຍ່ຢູ່ທາງນີ້ນະ ຄັນວ່າໝູ່ຍິງນະໃຫຍ່ມາແລ້ວໄປມີຄອບຄົວ ແລ້ວກໍຕ້ອງໄປຢູ່ນຳລູກນຳຜົວນະ ພີ່ນ້ອງເອີຍເນາະ. ຜູ້ຊາຍກໍຕ້ອງຢູ່ລ້ຽງແມ່ນະເນາະ. ໂດຍ. ແມ່ນລະວ່າຢູ່ເຂດນີ້ເນາະ. ໂດຍ. ກໍຊິຮ້ອຍຢູ່ແລ້ວພີ່ນ້ອງເອີຍເນາະ. ຜູ້ຊາຍຢູ່ນຳແມ່ຢູ່ແລ້ວເນາະ. ໃຜຢາກມັກລູກຫຼາຍ? ລູກສີ່ຄົນ ໃຜຢາກມັກລູກສີ່ຄົນເດ້? ເອົາ ໃຊ່ວ່າລູກຫ້າຄົນ? ສີ່ຄົນ ຫາຕາຍແລ້ວຜູ້ໜຶ່ງເດ້. ລູກສີ່ເດ້ເຈົ້າເນາະ ຕອນນີ້ ໂດຍ ມີຢູ່ສີ່ຄົນເນາະ. ໂດຍ. ສົມມຸດວ່າເຈົ້າມີຄອບຄົວໃໝ່ ເຂົາບໍ່ຮັກລູກເຈົ້າກໍເອົາອີກແລ້ວ. ໂດຍ. ເຈົ້າກໍ ແບບນີ້ລະ ເຮົາບໍ່ກ້າເອົາ. ເຮົາຢາກຢູ່ກັບລູກນີ້ລະ. ມັນກໍແບບນີ້ແຫຼະພີ່ນ້ອງເອີຍເນາະ ເພາະວ່າມັນຕິດໂຕດຽວນີ້ແຫຼະ ຄົນເຮົານະ ລູກພັດມີຫຼາຍຄົນ ບັດນີ້ຖ້າມີຜູ້ໜຶ່ງຜູ້ດຽວແຫຼະ. ໂດຍ. ໃຜຢາກຮັກຢາກແພງລູກເຮົາ ລູກຜູ້ດຽວເຮົາເດ້. ລູກກັບລາວໃຄແນ່. ຖ້າເປັນໄປໄດ້ກໍຂໍໃຫ້ຜູ້ທີ່ວ່າມາຈີບມາຫຍັງນະ ຮັກຈິງເນາະ ແລ້ວກໍຮັກລູກຮັກເຕົ້າເຮົາເນາະ. ໂດຍ. ຮັບໄດ້ນະ ເວົ້າງ່າຍໆ ຮັບລູກເຮົາໄດ້ເນາະ. ໂດຍ. ບໍ່ແມ່ນວ່າມີລູກຫຼາຍແຫຼະ ຮັກແຕ່ແມ່ກໍບໍ່ໄດ້ເດ້ພີ່ນ້ອງ ຕ້ອງຮັກລູກເພິ່ນນຳຫັ້ນນະເນາະ. ກໍຢູ່ແບບນີ້ແຫຼະແມ່ນ້ອງເອິງເອີຍ. ໂດຍ. ແນະນຳໃຫ້ຢູ່ແບບນີ້ກ່ອນ ຢູ່ກັບ ລ້ຽງລູກລ້ຽງເຕົ້າໃຫ້ໃຫຍ່ກ່ອນເນາະ. ໃຈເຮົາບໍ່ໄດ້ຄິດຢາກ ແບບໃຈເຮົາບໍ່ໄດ້ຄິດແບບມີຜົວເດ້. ຄິດ ດີແລ້ວ ແຕ່ ດີແລ້ວ ລ້ຽງລູກ ອັນນີ້ແຫຼະ ຜູ້ດຽວນີ້ແຫຼະ ດີແລ້ວ 100% ດີແລ້ວ. ໂດຍ. ແຕ່ງໜ້າກໍແຕ່ງຊື່ໆແບບນີ້ ຢາກໄດ້ງາມ ງາມຕົວເອງ ງາມຕົວເອງ ບໍ່ຢາກໃຫ້ຕົວເອງເສົ້າ. ໂດຍ ໃຫ້ຕົວເອງເສົ້າເດ້. ໂດຍ ໂດຍ ໂດຍ. ແຕ່ງກໍຢາກໃຫ້ ແຕ່ໃຫ້ນີ້ແຫຼະ ແບບເຮັດແບບທຸກກໍຢາກໃຫ້ແບບນີ້ນະ. ຍາມເສົ້າແລ້ວເສົ້າເນາະ ຄົນເຮົາເນາະ. ໂດຍ. ຍາມມີຄວາມສຸກກໍໃຫ້ມີຄວາມສຸກແດ່ເນາະ. ໂດຍ. ໂອເຄຊະພີ່ນ້ອງເອີຍ ດຽວໃຫ້ແມ່ນ້ອງເອິງເພິ່ນໄປອຸ່ນເຂົ້າອຸ່ນນ້ຳກ່ອນເນາະ. ໂດຍ. ດຽວລູກເພິ່ນມາແລ້ວຢ້ານເພິ່ນຢາກເຂົ້າເດ້. ໂດຍ. ແມ່ນບໍ່ແມ່ນ້ອງເອິງ? ໂດຍ. ຈັ່ງໃດກໍເປັນກຳລັງໃຈໃຫ້ແມ່ນ້ອງເອິງຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນກໍຢູ່ກັນຫ້າຄົນພີ່ນ້ອງເອີຍເນາະ ລູກສີ່ແມ່ໜຶ່ງເລີຍເນາະ. ໂດຍ. ຢູ່ກັນຫ້າຄົນເລີຍ ບັດລູກເຕົ້າໃຫຍ່ກະຈັກຊິເປັນຈັ່ງໃດແຫຼະພີ່ນ້ອງເອີຍເນາະ ກະລຸ້ນ ຖ້າລຸ້ນຖ້າຊົມນຳກັນນັ້ນແຫຼະ ຄອບຄົວນ້ອງເພິ່ນຊິເປັນຈັ່ງໃດຫັ້ນນະເນາະ. ໂດຍ. ຊື່ເຈົ້າຊື່ຫຍັງເກາະ? ຊື່ສາວສີ. ຮະ? ສາວສີ ຊື່ສີເດ້ເນາະ. ໂດຍ. ສີ ຫຼື ຊີ? ສີ. ສີ ສີ. ໂດຍ. ສາວສີເນາະ. ໂດຍ. ໂອເຄ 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 ໄປ ປະແລ້ວເດີ ສາວສີເດີ ສາເດີ. ໂດຍ. ເອົາ ສະບາຍດີເດີ ຫຼືວ່າແມ່ນ້ອງເອິງຫັ້ນແຫຼະ. ໂດຍ. ພໍ່ແມ່ພີ່ນ້ອງເອີຍເນາະ. ດຽວມື້ໜ້າມື້ໃນເຂົ້າມາຫຼິ້ນນຳໃໝ່ພີ່ນ້ອງເອີຍເນາະ. ໂດຍ. ເຂົ້າມາຢ້ຽມມາຢາມທາງແມ່ນ້ອງເອີງເພິ່ນ ພີ່ນ້ອງເອີຍເນາະ. ກໍປະມານ 3-4 ມື້ເຂົ້າມາເທື່ອໜຶ່ງ ພີ່ນ້ອງເອີຍເນາະ. ໂດຍ. ຊ່ວງນັ້ນຝົນຕົກ ແລ້ວກໍເຂົ້າມາຍາກ ພີ່ນ້ອງເອີຍເນາະ. ຝົນບໍ່ຕົກກໍຊິໄດ້ເຂົ້າມາຫາລາວດຸຢູ່ ພີ່ນ້ອງເອີຍເນາະ. ໄປແລ້ວແມ່ນ້ອງເອີງ. ໂດຍ. ເອົາ ສະບາຍດີອີກເທື່ອໜຶ່ງແຫຼະເດີ. ສະບາຍດີ. ສະບາຍດີ ສະບາຍດີ ພໍ້ກັນໃໝ່ ພີ່ນ້ອງເອີຍເນາະ.